ສະບາຍດີທ່ານຜູ້ຟັງຜູ້ຊົມເນາະ. ມື້ນີ້ໄປປ່າ ໂອ້ ພົບພໍ້ກັບງົວນີ້ ຈະແມ່ນດຸ ຈະແມ່ນດັນອີ່ຫຼີ ເຫັນບໍ່? ຍັງທ່າຢາກຊົນ ຢາກຊົນເຮົາຢູ່ ນີ້ເຫັນບໍ່? ທ່າຢູ່ລຸ່ມ ໂອ້ ຢາກຊົນເຮົາ ດຸອີ່ຫຼີງົວໂຕນີ້. ງົວເຂົາບໍ່ໄດ້ລ້ຽງເນາະ ປ່ອຍຢູ່ໃນປ່າ. ໂອ້ຍ ດຸອີ່ຫຼີພີ່ນ້ອງເນາະ. ຂະນ້ອຍໄປຂຶ້ນກົກໄມ້ອັນນີ້ເນາະ ງົວມັນກຳລັງທ່າຢູ່ລຸ່ມ ເຫັນບໍ່? ຂຶ້ນບັກສູງໆນີ້ ໂອ້ ຂຶ້ນບັກສູງໆເລີຍພີ່ນ້ອງ. ຂຶ້ນໄປກໍພົບກັບເຜິ້ງອີກພີ່ນ້ອງ ຢູ່ເທິງນີ້ ນີ້ເດ້. ໂອ້ຍ ພີ່ນ້ອງເອີຍ ໄປນີ້ງົວໄປພົບເຜິ້ງພີ່ນ້ອງເອີຍເນາະ. ນີ້ ມາໄດ້ຢູ່ເທິງກໍແມ່ນມີເຜິ້ງ ຢາກລົງໄປລຸ່ມກໍຢ້ານງົວຊົນ. ໂອ້ຍ ຈັ່ງແມ່ນອັນຕະລາຍ ອັນຕະລາຍ. ໄປປ່ານີ້ເນາະ ເຂົາບໍ່ໄດ້ລ້ຽງ ງົວເຂົາກໍບໍ່ໄດ້ລ້ຽງ ເຂົາປ່ອຍປະຢູ່ໃນປ່ານີ້ເນາະ. ງົວໂຕນີ້ມັນອັນ ມັນເບິ່ງລູກມັນ ມັນຢ້ານເຂົາໄປຈັບໄປແຕະຕ້ອງລູກມັນ. ນີ້ຊົນພີ່ນ້ອງເນາະ ນີ້ຊົນເລີຍເນາະ. ເດ້ ໂອ້ ມັນຈອບຢູ່ກົກໄມ້ໄລ່ພຸ້ນເດ້ ກົກໄມ້ໄລ່ພຸ້ນເດ້. ຍັງຈອບໃຫ້ຂະນ້ອຍລົງ. ໂອ້ ຖ້າເຫັນແບບນີ້ແລ້ວ ໃຫ້ຕ້ອງຂຶ້ນກົກໄມ້ໄວໆເດີ. ແລ່ນບໍ່ທັນໃດ໋ພີ່ນ້ອງ ແລ່ນບໍ່ທັນໃດ໋ ງົວນີ້ເນາະ. ໂອ້ ໂທ້ໆໆ ບາດຂະນ້ອຍຂຶ້ນໄປເທິງກໍພໍ້ເຜິ້ງອີກ. ປາດ ຕິໂທ້ ປາດຕິໂທ້ ເດ້ ເຜິ້ງນີ້ເດ້ ເຫັນບໍ່? ມີເຜິ້ງຢູ່ເທິງນີ້ເດ້ ຢູ່ງ່າໄມ້ນີ້. ໂອ້ຍ ອັນຕະລາຍພີ່ນ້ອງ ອັນຕະລາຍ.